ທາງນ້ອງແຕເນາະ ສະບາຍດີນ້ອງເດີ. ໂອ້ ເນາະ ຮ້ອນເນາະ. ເຂົ້າຮົ່ມ ເຂົ້າຮົ່ມເນາະ. ຈົງປະຕູ 3 ແມັດ. ອັນນີ້ກໍຈະເປັນໝ່ອງປະຕູ ພີ່ນ້ອງເອີຍເນາະ. ລົງ ໄປນາວ່າລາວບໍ່? ແລ້ວນີ້ ທົດມາພີ້ ທົດມາພີ້. ໝາຍຄວາມວ່າຈະກັບຫຼັກເດນເລີຍນີ້ ຂຸດກັບຫຼັກເດນຂຸມໜຶ່ງແມ່ນບໍ່ນີ້? ຕົວນີ້ນະ ໃສ່ຫຼັກນີ້ເດ້ບໍ່? ດຽວເອົາປະຕູໄດ້ບໍ່ນີ້? ຕົວນັ້ນກໍປະເລີຍບໍ່? ໄດ້ຢູ່ ທາງນີ້ບໍ່ ຄັນວ່າລົດໄຖລົດຫຍັງກໍຍັງ ໄດ້ເນາະ. ບໍ່ ໄດ້ບໍ່? ມັນກໍ ມັນຕ້ອງໄດ້ ໄປໂຄ້ງເນາະ. ມັນກໍໂຄ້ງຢູ່ ໄຖໄປໄຖກໍຍັງຍາກ ມັນເປັນທາງຫັກເດ້. ບໍ່ຈິດເພິ່ນບອກໃຫ້ເອົາ 2 ແມັດບໍ່ນີ້ນະ? 2 ແມັດ. ທາງນີ້ຢູ່ໃຫ້ເຕັກ. ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ຕັດພາບມາມື້ນີ້ເນາະ ພີ່ນ້ອງເອີຍ ມື້ນີ້ກໍໄດ້ມາວຽກ ພີ່ນ້ອງເອີຍເນາະ. ເມື່ອວານນີ້ບໍ່ໄດ້ມາວຽກ ພີ່ນ້ອງເອີຍເນາະ. ເມື່ອວານນີ້ກໍຂຸດຮົ້ວ ພີ່ນ້ອງເອີຍນະ ທາງບ່າວສາລີກໍໄດ້ເນາະ. ອັນນີ້ກໍເລີຍ ເອົາ ມາວຽກຊະກ່ອນວ່າຊັ້ນ ພີ່ນ້ອງເອີຍເນາະ. ສະບາຍດີແມ່ຕູ້ ໄປໃສນະ? ສະບາຍດີ ເມືອເຮືອນ. ເມືອເຮືອນລະ? ໂດຍ ເອົາເຄື່ອງເມືອເຮືອນ. ອໍ ໂດຍ ມາຫຼິ້ນເນາະ. ຕາຫົວທາງບໍ່ຈິດເພິ່ນກະຂຸດໄດ້ໄດ໋ນີ້ເນາະ ຖືວ່າໄວ. ຖາມເພິ່ນກ່ອນ. ສະບາຍດີເດີ. ຈັ່ງໃດປະຕູຈົ່ງຢູ່ ປະຕູນະ? ຈົ່ງໄດ້ຈັກແມັດ? 3 ແມັດ. 3 ແມັດບໍ່? ອໍ ທາງນ້ອງແຕເນາະ ສະບາຍດີນ້ອງເດີ. ໂອ້ ເນາະ ຮ້ອນເນາະ. ເຂົ້າຮົ່ມ ເຂົ້າຮົ່ມເນາະ. ຈົງປະຕູ 3 ແມັດ. ອັນນີ້ກໍຈະເປັນໝ່ອງປະຕູ ພີ່ນ້ອງເອີຍເນາະ. ລົງ ໄປນາວ່າລາວບໍ່? ອໍ ນ້ອງໂອໄປເຮັດວຽກເນາະ. ໂອ້ ສະບາຍດີເດີ ທາງນີ້ເນາະ. ສະບາຍດີເດີນ້ອງຈ້ອຍ. ຍາຍເດີ ສະບາຍດີ. ມາຈັກຄົນມື້ນີ້? ຫ້າຄົນ. ຫ້າ ຫົກ ຫົກຄົນລະ. ໂອ້ ນ້ອງສະຫຼາມາແລ້ວບໍ່? ຮັກແລ້ວ ຮັກແລ້ວບັດນີ້. ໂອ້ ເຮືອນແລ້ວລະບໍ່ ເຮືອນຫັ້ນນະ? ບໍ່ໄດ້ມາຫຼາຍມື້ແລ້ວເນາະ. ອໍ ພີ່ນ້ອງເອີຍ ຄັກຫຼາຍ ຄັກຫຼາຍປານ. ດຽວຈັກໜ້ອຍຊິຍ່າງເຂົ້າໄປເບິ່ງ ພີ່ນ້ອງເນາະ. ໂອ້ ຂຸດອ່ອນຢູ່ເນາະ. ອ່ອນຢູ່ເດີ ຂຸດອ່ອນຢູ່ບໍ່ນ້ອງ? ໃສ່ປູນບໍ່? ປູນໄວ້ກໍຄືແດ່ຕອນບ່າຍເນາະ ເພື່ອໄດ້ອັນໃສ່ຕະຄົງຕະຂ່າຍ ໜ້ອຍເນາະ. ບາງເທື່ອທາງບໍ່ຈິດເພິ່ນຊື້ຕະຂ່າຍມາໃສ່. ໄອ້ປະຕູໃຫຍ່ຢູ່ທາງໃດ ທາງນີ້ບໍ່? 3 ແມັດພໍດີເລີຍ. ກະ ຫອມບໍ່? 4 ແມັດ ທຳ ກະວ່າ 3 ແມັດກະ ຄັນລົມແຕ່ລົດໄຖເນາະ 3 ແມັດເນາະ. ຄັນລົດຈັກລົດຫຍັງເຮົານີ້ໄດ້ຢູ່ ລົດໃຫຍ່ກໍຄືວ່າແຫຼະ ມັນກໍເຫຼືອ ມັນກໍຢາກ ຊອກແຊກຫຼາຍເທື່ອເຕີບຢູ່. ເພື່ອໄວ້ເພິ່ນເລີຍບໍ່ຈ້ະ? ຊິເພື່ອໄດ້ລົດໃຫຍ່ບໍ່? ເຂົ້າເນາະ 5 ແມັດພຸ້ນແລ້ວ ຄັນວ່າເພື່ອ ເພື່ອທາງເຂົ້າເນາະ. ມື້ນັ້ນ ເຂົ້າຕົງໄດ້ ເຂົ້າຕົງກໍໄດ້ຢູ່. ມື້ນັ້ນຈົງໄດ້ ຈົງໄດ້ເທົ່າໃດວະ? ມື້ນັ້ນຈົງ 3 ແມັດ 50 ບໍ່? ມື້ນັ້ນເທົ່າໃດວະ? ໄປກັບບໍ່ຈິດມື້ນະ. ໂອ້ ແດດພີ່ນ້ອງເອີຍ. ໄວ້ອະນາຄົດໄດ້ເນາະ. ແມ່ນເນາະ ສະບາຍດີເດີເນາະ ທາງບ່າວແສນ. ໄດ້ຊິຖືວ່າໃຫ້ໄດ້ 2 ແມັດຊື່ໆເດ້. ຮະ? ດຽວອອກ 3 ແມັດ ເພື່ອຢ້ານບໍ່ລົງລົດໄຖ. ວ່າຈິດບອກໄວ້ຈ້ະ 2 ແມັດບໍ່? ວ່າຈິດວ່າ 2 ແມັດບໍ່? ໄດ້ເດ້ ຢ້ານມັນ ຢ້ານມັນບໍ່ລົງ ເວລາເອົາເລື້ອຍໆ ກໍຍາກຢູ່ ເອົາ 3 ແມັດປາຍເນາະ ເອົາ 3 ແມັດ 50 ເອົາ 3 ແມັດ 50 ບໍ່ ບໍ່ສຽນໄດ້ບໍ່? ລັກນີ້ເນາະ ລັກນີ້ ແລ້ວກໍລັກ ເຮົາກໍທົດໄປພຸ້ນແລ້ວນີ້ ທົດມາພີ້ ທົດມາພີ້ ໝາຍຄວາມວ່າຈະກັບລັກເດນເລີຍນີ້ ຂຸດກັບລັກເດນຂຸມໜຶ່ງແມ່ນບໍ່ນີ້? ເອີ ຕົວນີ້ນະ ໃສ່ລັກນີ້ເດ້ບໍ່? ເອີ ດຽວເອົາປະຕູໄດ້ບໍ່ນີ້? ຕົວນັ້ນກໍປະເລີຍບໍ່? ໄດ້ຢູ່ ສ່ຳນີ້ ບໍ່ ຄັນວ່າລົດໄຖລົດຫຍັງກໍຍັງ ໄດ້ເນາະ ບໍ່ ໄດ້ບໍ່? ມັນກໍ ມັນຕ້ອງໄດ້ ໄປໂຄ້ງເນາະ ເອີ ມັນກໍໂຄ້ງຢູ່ ໄຖໄປໄຖກໍຍັງຍາກ ມັນເປັນທາງຫັກເດ້. ບໍ່ຈິດເພິ່ນບອກໃຫ້ເອົາ 2 ແມັດບໍ່ນີ້ນະ? 2 ແມັດ ເອີ ບ່ອນທາງນີ້ເຮັດຫົວໃຫ້ເຕັກໜຶ່ງ ເອີ ບໍ່ເຂົ້າບໍ່ໄດ້. ອັນນີ້ເຮັດຕາມບໍ່ຈິດບອກບໍ່? ເອີ ເອົາເພີ່ມໃຫ້ເພິ່ນແມັດໜຶ່ງ ເພິ່ນເວົ້າ 2 ແມັດເດ້. ເອີ ກໍໄດ້ເພີ່ມອີກແມັດໜຶ່ງ ແມັດໜຶ່ງ. ກໍໄດ້ເປັນ 3 ແມັດ 3 ແມັດ. ໂອ້ ຫຼືຈະເອົາ ຂ້ອຍ 4 ແມັດເລີຍ. ນີ້ເດ້ ເອົາຫຼັກນີ້ອອກ ເອົາແຕ່ຫຼັກນີ້ກໍພໍນີ້ເນາະ ເອົາຫຼັກນີ້ລົດ ເປັນແບບລົດ ແລ້ວກໍຂຸດອີກຂຸມໜຶ່ງ ກໍໂອເຄ. ຕົວນີ້ກໍບໍ່ຕ້ອງໃສ່ຕົວນີ້ ຕົວນີ້ຫຼັກນີ້ໄປເລີຍ. 5 ແມັດກໍໄດ້. ເອີ 5 ແມັດເພິ່ນບອກ ລອງວ່າເບິ່ງດູ. ເອົາ ໃສ່ກໍຂຸດນີ້ ປິ່ນນີ້ເນາະ ອັນນີ້ກໍໄດ້ນີ້ ໝ່ອງກາງນີ້. ລອງແທກເບິ່ງໃຫ້ ຈັກແມັດ ຫຼັກ ແມັດ 50. ແມັດ 50 ກໍພໍດີ ພໍດີ ພໍດີບໍ່? ເອີ ເພື່ອຢ້ານນ້ອງເພິ່ນຈະເຮັດປະຕູຫຍອກປະຕູໃຫຍ່ເນາະ. ເອົາ ເຮັດ ມີແຕ່ມີປະຕູໃຫຍ່ເພື່ອໄວ້ແຫຼະ. ໄດ້ຍາກ ແມ່ນແຫຼະ ເພື່ອໄວ້ແຫຼະເນາະ. ເອີ ຊັ້ນກໍເອົາຫຼັກນີ້ກໍຖົມເລີຍ 2 ແມັດນີ້ 2 ແມັດນີ້ 3 ແມັດນີ້ຍັງຢາກເຈາະຢູ່ໃດ໋ ລົດໄຖກໍຍັງເຂົ້າບໍ່ໄດ້ຊ້ຳນະ ເພາະວ່າທາງມັນແຄບເດ້. ຄືວ່າທາງນີ້ເຮັດຮົ້ວໄດ້ຈ້ະ ໂອ້ ບໍ່ໄດ້ເກົ່າ ໂອ້ ມັນທາງຕົງແມ່ນຢູ່ເນາະ ທາງຕົງກະຫາກຖາມບໍ່ຈິດກ່ອນໄດ້ເນາະ ເຮົາກະ ອັນນີ້ໃນຄວາມຄິດເຮົາເນາະ ແມ່ນໆ. ເອີ ຖ້າຖາມເບິ່ງບໍ່ຈິດກ່ອນກໍໄດ້. ເອົາ ຄືປ່ຽນແຜນເອົາ ຂ້ອຍສັ່ງບໍ່ຈິດ ປ່ຽນ ຢຸດໆ ເຝົ້າໆ ເອີ ເຮັດແຕ່ພຸ້ນກ່ອນ ມາກ່ອນ ເອົາແຕ່ຂ້າງນີ້ໄປ. ເອີ ບໍ່ກ້າ ນັ້ນແຫຼະເນາະ. ໂອ້ຍ ມາແຕ່ຊີ້ນິ້ວປັບໆ ເອົາໄວ້ເນາະ. ເອີ ເຮັດພັງແລ້ວເນາະ ຍາກເດ້ ມັນໜ້າຈະເລື່ອງຍາກ. ກັບຫຼັກນີ້ນະ ເອົາໄວ້ກ່ອນນີ້. ເອົາໄວ້ກ່ອນສອງຫຼັກ ເຮັດພີ້ໄດ້ກ່ອນ ເຮັດແຕ່ຂ້າງພີ້ກ່ອນກໍໄດ້. ແຕ່ວ່າມັນ ດຽວຄ່ອຍປຶກສາຫາລືທາງບໍ່ຈິດເພິ່ນອີກ. ເອີ ຊິມາຢູ່ດອກ ໄດ້ແຕ່ ມັນເຈາະຫຼາຍມັນກໍເຂົ້າຍາກໄດ້ເນາະ ເພາະວ່າທາງມັນແຄບເດ້ ໝ່ອງຫັ້ນນະ. ເອີ ເຂົ້າຍາກ ລົດຖອກລົດໄຖ ລົດຫຍອກລົດໃຫຍ່ບໍ່ແນ່ເດ້ເນາະ. 5 ແມັດ ແມ່ນໆ 5 ແມັດ ດີເດ້ 5 ແມັດເດ້. ເອີ 5 ແມັດຜູ້ໃດ ອັນນັ້ນນະ. ໄປເມືອນະ. ໂອ້ ໂດຍໆ ນ້ອງສະຫຼາບຮ້ານຄ້າເນາະ. ຖາມບໍ່ຈິດມາກ່ອນອ້າຍ ຈັ່ງຖາມບໍ່ຈິດເບິ່ງ. ດຽວເຮົາຊິຖາມເນາະ. ນີ້ໝ່ອງ ເອົາໝ່ອງໃກ້ຫຼັກແບບ ຫຼັກຫຍັງ ຫຼັກນະ ຫຼັກແດນເດ້. ເອີ ຄືວ່າມາສະຫຼຸບເຂົ້ານີ້ໂລດນະ ໄດ້ ມາສະຫຼຸບເຂົ້າຊື່ນະ. ນີ້ບໍ່? ເອົາ ເຮົາຝັງຫຼັກຕົວນີ້. ເອົານີ້ເປັນແບບດ້ວຍນີ້ເນາະ ນີ້ຕົວນີ້ ລົດໄຖມາກໍຕີໂຄ້ງເຂົ້ານີ້ເນາະ. ເອີ ໂຄ້ງເຂົ້າມາຊີ້ໄດ້. ເອີ ເອົາອອກຫຼັກນີ້ ຫຼັກແດນ. ເອົາຕົວນີ້ເປັນທາງຊີ້ເນາະ. ເອີ ເຮົາມາລະສະຫຼຸບກັນທີ່ໂລດໄດ້ ມັນບໍ່ໄດ້ ເຈົ້າກໍມາຕີແບບດຽວກັບຂ້ອຍເນາະ ແບບດຽວກັນ ຢ້ານໄດ້ລົດໃຫຍ່ນະມັນຍາກເນາະ. ເອີ ເອົາ ສະບາຍດີເດີ ບ່າວວຽງເດີເນາະ ສະບາຍດີເນາະ ສະບາຍດີ. ແລ້ວກໍເວົ້າເນາະ ມັນຫອມໂພດນະ ມີແຕ່ເຮົາກໍບໍ່ຟ້າວເຮັດຕົວນີ້ ມີແຕ່ວ່າຖ້າບໍ່ຈິດເພິ່ນມາ. ບໍ່ ຄັນວ່າຜູ້ເພິ່ນເຮັດເນາະ ຍັງຕອນນີ້ມັນຍັງອັນວ່າແກ້ໄຂໄດ້ງ່າຍຢູ່ ຄັນເຮັດໄປແລ້ວມັນຈະແກ້ມັນຍາກ ໃຫ້ລາວມາເຫັນຕົວຈິງກ່ອນບໍ່ຈິດຊະ. ໂດຍ ເຮົາກໍຍັງບໍ່ເຫັນພາບຄືກັນເນາະ ຕອນນັ້ນກັນເນາະ. ເອີ ລາວກໍຈັບແມັດແທກເບິ່ງຊື່ເດ້. ເອີ ຊິມາຢູ່ດອກ ມາປະມານ 11 ໂມງມາວ່າ ບໍ່ໄດ້ເຫັນຫຍັງເລີຍເນາະ. ເຫຼື້ອມບໍ່? ຕາຂະໜາດເລີຍ ເຫຼື້ອມເລີຍ ມັນອາກາດຮ້ອນ. ໄປເຢຍໃສ ແວ່ນຕາກໍໄດ້. ນີ້ກະໄວ້ ເທປູນໄວ້ ຈິກຊາວໄວ້ພີ່ນ້ອງເນາະ ເພາະວ່າຈັ່ງຊິໄດ້ຖົມ ແລ້ວກໍຕອນບ່າຍໆ ກໍວ່າເພື່ອດິນແຫ້ງ ປູນແຫ້ງເນາະ ກໍຊິໄດ້ເທ ອາດຈະໄດ້ ບາງເທື່ອກໍທາງວ່າຈິດເພິ່ນຊື້ຕະຄົງຕາໜ່າຍມາ ກໍໄດ້ໃສ່ນະພີ່ນ້ອງເອີຍເນາະ. ດຽວໄວຂະໜາດ ດຽວເບິ່ງເຮືອນກ່ອນພີ່ນ້ອງເອີຍເນາະ. ແດດຂະໜາດເນາະ. ອໍ ມາເບິ່ງເຮືອນບັດນີ້ພີ່ນ້ອງເອີຍ ປ້າດໂທ້ ແລ້ວແລ້ວບາດນີ້ເນາະ. ຄັກກະລີ ຄັກກະລີພີ່ນ້ອງເອີຍ ເກັບລາຍລະອຽດພີ່ນ້ອງເອີຍເນາະ. ງາມແລ້ວ ງາມແລ້ວບາດນີ້. ນີ້ກໍເປັນປ່ອງລະບາຍອາກາດເນາະພີ່ນ້ອງເອີຍ ປ່ອງລົມ. ໂອ້ ເປັນປະມານນີ້ແຫຼະພີ່ນ້ອງເອີຍເນາະ. ໂອ້ ນີ້ກໍເປັນບໍ່ປາ ບໍ່ປານ້ອງບອຍພີ່ນ້ອງເອີຍເນາະ. ໂອ້ ນີ້ກໍຈະເປັນດ້ານໃນ ໃນພີ່ນ້ອງເນາະ. ໂອ້ ໂທ້ ຄັກຫຼາຍ ຄັກຫຼາຍ. ເອົາເບິ່ງກ່ອນ ເຂົ້າໄປເບິ່ງຂ້າງໃນບາດນີ້ ຫຼັງຈາກທີ່ວ່າມັນສຳເລັດພີ່ນ້ອງເນາະ ກະຊິເປັນປະມານນີ້ພີ່ນ້ອງເອີຍເນາະ. ອັນນີ້ຈະເປັນດ້ານໃນ ໝ່ອງຈຸຟືນຈຸໄຟເນາະ ໝ່ອງເຕີງຢູ່ຄົວກິນເນາະພີ່ນ້ອງເອີຍ. ກະຊິປະມານນີ້ພີ່ນ້ອງເນາະ. ນີ້ກໍຈະເປັນດ້ານໃນຫ້ອງ ຫ້ອງນອນພີ່ນ້ອງເອີຍເນາະ ຫ້ອງນອນທາງນ້ອງແຕ່ພີ່ນ້ອງເອີຍເນາະ. ເສັດສິ້ນກໍຊິປະມານນີ້ລະພີ່ນ້ອງເດີເນາະ. ກໍຈະເປັນດ້ານໃນ ຫ້ອງກວ້າງຂະໜາດພີ່ນ້ອງເນາະ. ອັນນີ້ອັດເລີຍເນາະພີ່ນ້ອງ ອັດນຳກັນເລີຍ. ໂອ້ ແລ້ວບັດນີ້ ຄັກໆໆ ພີ່ນ້ອງເອີຍ. ຈ້າ ແລ້ວວານນີ້ບໍ່ ເຮືອນຄົວນີ້? ໂດຍ ໄວດີເນາະ. ແດດຊ້ຳນ້ອງຈ້ອຍເອີຍ. ແລ້ວບໍ່ມື້ນີ້? ຍັງບໍ່ຮູ້ບໍ່? ໂດຍ. ຕອນນີ້ຂຸດໄວ້ແລ້ວຊັ້ນນີ້ ຕອນນີ້ເນາະ. ຊ່ວງປະມານ 3 ໂມງ 4 ໂມງ ມັນຈັ່ງແດດອ່ອນ ພີ່ນ້ອງເອີຍເນາະ. ກະຊິຖ່າຍພາບບັນຍາກາດໄປນຳກັນ ພີ່ນ້ອງເອີຍເນາະ. ທາງຊ່າງເພິ່ນກຳລັງເຮັດ. ພໍດີວ່ານ້ອງໂອເພິ່ນບໍ່ຢູ່ພີ່ນ້ອງເນາະ ນ້ອງໂອເພິ່ນໄປກັບບ່າວລາວພີ່ນ້ອງເນາະ. ຊິໄປເຮັດຫຍັງນີ້ກະທາງບ່າວສະດິນກໍບໍ່ຮູ້ເດ້ພີ່ນ້ອງເນາະ ອາດຊິມີວຽກເນາະ ໄຖໄຮ່ໄຖນາແຫຼະພີ່ນ້ອງເອີຍເນາະ ຊ່ວງນີ້. ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເນາະ ຈັບນ້ຳດັບນ້ຳທຽງ. ໂຕທາງໜ້ານະພີ່ນ້ອງເນາະ ຖ້າຖາມທາງບໍ່ຈິດເພິ່ນກ່ອນພີ່ນ້ອງເນາະ ເພາະວ່າຕອນນີ້ທາງບໍ່ຈິດເພິ່ນກຳລັງເຂົ້າມາພີ່ນ້ອງເນາະ. ລອປຶກສາຫາລືກັນເບິ່ງກ່ອນພີ່ນ້ອງເນາະ ວ່າຊິເຮັດແນວໃດ ວ່າຊິເອົາກວ້າງສ່ຳໃດຫັ້ນນະພີ່ນ້ອງເອີຍເນາະ ເລື່ອງປະຕົງປະຕູເນາະ. ແຕ່ວ່າເຮົາເຮັດໃຫຍ່ໄວ້ເລີຍກໍດີພີ່ນ້ອງເອີຍເນາະ ເພາະວ່າອະນາຄົດພາຍພາກໜ້າເພື່ອນ້ອງເພິ່ນມີລົດໃຫຍ່ນະພີ່ນ້ອງເອີຍ ເພິ່ນໄດ້ລົດໃຫຍ່ຂີ່ ຫຼືວ່າລົດຖອກລົດໄຖຫັ້ນແຫຼະພີ່ນ້ອງເອີຍ. ອໍ ໂອ້ ໄມ້ແກ້ວລຸງຢູ່ເນາະ. ເອົາເບິ່ງທາງນີ້ກ່ອນ. ເບິ່ງກ່ອນແລ້ວ ໃຫຍ່ກໍເອົາແລ້ວ. ສະບາຍດີເດີ ສະບາຍດີເບິດສຸຜູ້ສຸຄົນເນາະ ທາງບ່າວບອດຄົນຫຼໍ່. ສະບາຍດີນະ ເຂົ້າມາຮົ່ມພີ້. ຮະ ຍ້ອງຄົນຫຼໍ່ໃຫ້ເຂົ້າຮົ່ມແລ້ວບໍ່? ບໍ່ທັນໄດ້ວຽກ ເນາະ ທັນໄດ້ວຽກໃຫ້ເຂົ້າຮົ່ມໂລດນີ້ ຂ້ອຍລະມັກແລ້ວນະນີ້. ຊວນແຕ່ເຊົ້າເລີຍເນາະ. ໂອ້ ດຽວຊິແລ້ວແລ້ວນີ້ເນາະ. ເຈົ້າໄປຖາມເພິ່ນບໍ່ ເຮືອນໃຜລຸງ? ໂອ້ຍ ບໍ່ຖາມເພິ່ນດອກມື້ນີ້ ແລ້ວໂລດ. ມັນຊິແລ້ວກ່ອນຈັ່ງຖາມລາວ. ຕິດຄັກໆເດີວ່າຕິ ຜູ້ໃດມາຢູ່ໄດ້ເນາະ ບໍ່ໄດ້. ໄປໃສວານນີ້ຈັ່ງບໍ່ໄດ້ມານະ? ວານນີ້ບໍ່? ແມ່ນ. ພຸ້ນແຫຼະ ຂຸດລາກຫົວຂ້ອຍກໍໄດ້ ງົວເຂົ້ານາເດ້ ເຂົາມາກິນກ້າກໍເລີຍຂຸດລາກຫົວໄວ້. ມື້ນີ້ກໍທັນແລ້ວຊ້ຳ ມື້ນີ້ມາກ່ອນພຸ້ນ. ມື້ອື່ນກໍຄືຊິບໍ່ໄດ້ມາແລ້ວ ມື້ອື່ນ ມື້ອື່ນກໍຊິໄດ້ໂຈະ ໂຈະອີກ ມື້ອື່ນກໍ. ຢ່າວ່າ ຢ່າເລັ່ງຫຼາຍເດີນະ ມັນແດດ. ແດດບໍ່? ບໍ່ ອັນນັ້ນໄດ໋ ງົວ ງົວເຂົ້າມາກິນເຂົ້າ ກໍເລີຍຂຸດເອົາຫົວກ່ອນ. ຫວ່ານໂຕກ້າໄວ້ສອງໄຮ່. ມາ ມາ ຖ່າຍຄລິບແລ້ວ ມານັ່ງຖ່າຍຄລິບຢູ່ນີ້ເດີ. ໂດຍ ໂດຍ ໂດຍ. ໂອ້ ເປັນຕາໂຮມເນາະ. ໂອ້ຍ ເຈົ້າບໍ່ເຂົ້າ ນັ່ງນີ້ກໍຄັກວ່າ. ອໍ ເລີ່ມເຂົ້າຖ່າຍແລ້ວເດ້ບາດ. ໂດຍ ໂດຍ ໂດຍ. ຮັກແລ້ວ ຮັກແລ້ວ ມັນມາເກາະເຮືອນຄົວບັດເນາະ. ອໍ ມຸງວານນີ້ບໍ່? ມື້ວານນີ້ກໍແລງຄ່ຳແລ້ວ. ມື້ນີ້ແມ່ນເທພື້ນມື້ນີ້ເນາະ. ຫຼັງຈາກເທພື້ນແລ້ວ ຊິມີແຜນການເຮັດຫຍັງບາດນີ້? ບອກທາງຊ່າງເຮົາ. ຕີເສັ້ນແອ້ມຕົວນັ້ນ. ຕີເສັ້ນແອ້ມເລີຍ. ແມ່ນຊິແອ້ມຝາໂຊລາບໍ່ ຫຼືວ່າແນວໃດນີ້? ໂຊລາ. ແບບດຽວກັນເລີຍ. ໂອ້ ໂດຍ ໂດຍ. ຝາໂຊລາ. ເອົາ ພີ່ນ້ອງລໍຕິດຕາມເບິ່ງ ພີ່ນ້ອງເນາະ ວ່າຊິເປັນແນວໃດເນາະ ໃນເລື່ອງເຮືອນຄົວຂອງທາງແມ່ຕູ້ແກ້ວ ພີ່ນ້ອງເອີຍ. ຮັກແລ້ວ ຮັກແລ້ວບາດນີ້. ຮັກແລ້ວ ຮັກແລ້ວ ພີ່ນ້ອງເອີຍ. ມາທາງນີ້. ກົ້ມຕ່ຳໆເດີ ຕ້ອງເຄົາລົບເດ້. ເຈົ້າຊິຂຸດມາຮອດ ຕ້ອງໄດ້ເຄົາລົບເດ້ເນາະ. ໂອ້ ເຂົາບໍ່ເຄົາລົບກໍປຸໂລດໄດ໋ຫະ. ຫຍັງນະ? ອໍ ແກ້ວເດືອດໃສ່ແລ້ວ. ຕອນນີ້ມັນກຳລັງຊ່ວງແດດ. ມັນເດືອດບໍ່? ເດືອດ ມັນເດືອດທັງອາກາດ ເຮົາເລີຍເຫັນ. ໂອ້ ໂອ້ ຕາຍໄປຄລິບໜຶ່ງກໍມາ ເຈົ້າກິນງາມໂພດ. ບິນນີ້ 200 ບິນນີ້ ບິນລະ 200-300 ບິນ ບິນນີ້ 300. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳຈາໄດ້ທັງສະດີເນາະ ເວົ້າບໍ່ມ່ວນຫູເນາະພີ່ນ້ອງເອີຍ. ຂໍໂທດຂໍອະໄພນຳ ລຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ທຸກຄົນພີ່ນ້ອງເອີຍເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີ.